ກັບທັກທາຍສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງເບິດສຸຜູ້ສຸຄົນ ສະບາຍດີເບິດທຸກໝ່ອງທຸກບ່ອນ ບໍ່ວ່າພີ່ນ້ອງຝັ່ງໄທຝັ່ງລາວ ຢູ່ໃສກໍຕາມເນາະຈ້າພີ່ນ້ອງ ສະບາຍດີເບິດສຸໝ່ອງສຸບ່ອນເດີ. ຕອນນີ້ເຮົາກຳລັງຊິເຂົ້າສວນ ນີ້ເຮົາກຳລັງຊິໄປປູກກະທຽມ ຫົວກະທຽມ ອັນປູກຫົວກະທຽມບ້ານເຮົາເອງຫັ້ນເດ້ພີ່ນ້ອງ. ນີ້ ກະທຽມໂທນບ້ານເຮົາ ທີ່ເຮົາແກະໄວ້ຄ່ຳວານນີ້ພີ່ນ້ອງເອີຍ. ຫຼຸດມື ນີ້ເຮົາແກະໄວ້ຄ່ຳວານນີ້ ເຮົາກໍຊິເຂົ້າໄປປູກກັນເລີຍ. ເຮົາຊິປູກກະທຽມກ່ອນພີ່ນ້ອງເອີຍ. ດຽວຫອມແດງນະ ປູກວັນສຸກ ວັນສຸກຈັ່ງຊິປູກພີ່ນ້ອງເອີຍ ມັນຈັ່ງໄດ້ຫົວງາມ. ຕອນນີ້ເຮົາປູກກະທຽມກັນກ່ອນ. ປາດ ງາມ ງາມມື້ນີ້ພີ່ນ້ອງ. ກະທຽມໂທນບ້ານເຮົາ ກະທຽມບ້ານເຮົາເອງພີ່ນ້ອງເອີຍ. ເອົາແນວມັນໄວ້ຕັ້ງແຕ່ຄາວພໍ່ຄາວແມ່ພຸ້ນແລ້ວ. ນີ້ ກະທຽມບ້ານເຮົາເອງພີ່ນ້ອງເອີຍ ຫອມ ຫອມ ກິ່ນຫອມທຳມະຊາດ ບໍ່ຄືອັນ ມັນກະຊິຫອມກວ່າອັນກະທຽມທີ່ເຮົາຊື້ຫັ້ນເດ້ພີ່ນ້ອງ. ກະທຽມອັນຫົວໃຫຍ່ຫັ້ນນະ ທີ່ເຮົາຊື້ນະ ມັນຫອມກໍ ແຕ່ວ່າມັນຫອມກໍຊິບໍ່ຫອມແບບນີ້ຫັ້ນນະ. ອັນນີ້ແບບວ່າ ໂອ້ຍ ຫອມ ແບບຫອມທຳມະຊາດ ຫອມກະທຽມບ້ານເຮົາຫັ້ນນະພີ່ນ້ອງ. ງິ້ມໃຫຍ່ຢູ່ເດ້ ກະທຽມບ້ານເຮົາກໍໄດ້ ກະທຽມບ້ານເຮົາເອງ ພັນພື້ນບ້ານພີ່ນ້ອງເອີຍ. ເຮົາປູກກິນເອງ ປູກແບບ ມີແຕ່ປູກອັນພັນພື້ນບ້ານນີ້ແຫຼະພີ່ນ້ອງເອີຍ. ໄປເລີຍ ໄປລຸຍກັນເລີຍ ໄປເຂົ້າສວນນຳກັນຈ້າພີ່ນ້ອງ. ມາລຸ້ນກັນວ່າເຮົາຊິປູກໄດ້ຈັກໜານ ເພາະວ່ານ້ອງມາຍອັນຂຸດແຍກໄວ້ຊິປູກກະທຽມນະ ຫ້າໜານບັກຍາວໆ ພີ່ນ້ອງເອີຍ. ແຕ່ວ່າອີກຫ້າໜານນະ ຊິໄວ້ປູກຫອມແດງ ຜັກອັນອື່ນຈະຂຸດເອົາໃໝ່ພີ່ນ້ອງເອີຍ. ຖ້າຂຸດເອົາໃໝ່ອີກ ຖ້າວ່າຢາກບົງອັນ ບົງສະຫຼັດກອບ ສະຫຼັດຫອມ ຫອມຊີ ເຮົາກໍຊິໄດ້ອັນຂຸດເອົາໃໝ່ອີກ. ແຕ່ວ່າອັນນີ້ເຮົາປູກລອງເບິ່ງກ່ອນວ່າມັນຊິໄດ້ຈັກໜານຈ້າພີ່ນ້ອງ. ໄປກັນເລີຍ. ຕອນນີ້ເຮົາກໍມາເລີ່ມລົງມືປູກກັນຈ້າພີ່ນ້ອງ ວ່າມັນຊິໄດ້ກີ່ໜານກັນ. ໂຕຕັດໂຕບໍ່ຕັດບໍ່ແຫຼະເມື່ອກີ້ ໂຕຕັດແລ້ວກໍຕັດ. ຫົດນ້ຳໄວ້ມື້ເຊົ້ານີ້ ຫົດນ້ຳໄວ້ແລ້ວໄປອັນສົ່ງນ້ອງພອນໄປໂຮງຮຽນ ເພາະວ່າສຽບມັນຈັ່ງງ່າຍຫັ້ນນະ ມັນຈັ່ງອ່ອນ. ປູກໄປປູກມາກໍເປັນດິນພີ່ນ້ອງ. ລາຍຫູລາຍຕາໄປລະ ສຽບທັງອັນ ແລ້ວກໍບໍ່ເຊິ່ງອີກ. ເຈີດພຸ້ນເຈີດພີ້. ປູກເບິ່ງວ່າມັນຊິອັນໄດ້ຈັກໜານ. ແຕ່ມັນຍັງຊິເອົາໄປໃຫ້ຍາຍປານີປູກພີ່ນ້ອງ. ປູກເບິ່ງກ່ອນ ມັນຊິເຫຼືອເທົ່າໃດ. ເຮົາຊິບໍ່ປູກຖີ່ປານໃດ ມັນຈັ່ງໄດ້ຫົວໃຫຍ່. ປູກປີແລ້ວນີ້ບໍ່ໄດ້ປູກຖີ່ ມັນໄດ້ຫົວໃຫຍ່ຫັ້ນນະ. ປູກຖີ່ຫຼາຍມັນກໍຊິບໍ່ເປັນຫົວ. ດິນອ່ອນຄັກໆ. ເພາະວ່າເຮົາບົ່ມດິນໄວ້ຫັ້ນເດ້ພີ່ນ້ອງ ມັນກໍຊິຫົວໃຫຍ່ເດ້ພີ່ນ້ອງເອີຍ. ຂຸດແລ້ວກໍບົ່ມດິນໄວ້ໃຫ້ມັນຫຼົ່ມໆ ເຮົາກໍຈັ່ງມາສຽບ ສຽບແລ້ວມັນຊິຫົວໃຫຍ່. ຢູ່ໃສລະບັດນີ້? ໂອ້ ໂອ້ ປີ້ນ. ເຮົາຊິບົ່ມດິນໄວ້ໃຫ້ມັນເປັນດິນຕົມ ມັນເປັນດິນຕົມຊະກ່ອນເດີພີ່ນ້ອງ. ປູກອັນ ປູກມັນຈັ່ງງາມ. ຕອນນີ້ເຮົາກໍປູກໄປສຳເລັດເປັນທີ່ຮຽບຮ້ອຍ ສຳເລັດໄປນານໜຶ່ງພີ່ນ້ອງ. ໂອ້ຍ ແດດໆໆ ຂໍເຂົ້າຮົ່ມກ່ອນເດີ. ຕອນນີ້ເຮົາກະສຳເລັດໄປອີກແລ້ວນານໜຶ່ງ ເຮົາກະຊິປູກໄປຈົນແລ້ວພຸ້ນແຫຼະພີ່ນ້ອງເອີຍ. ເຮົາກະຊິປູກອັນ ຈົນອັນເບິດທີ່ຂຸດໄວ້ຫັ້ນແຫຼະພີ່ນ້ອງ ແຕ່ກໍບໍ່ໄດ້ອັນປູກເບິດ 10 ນານດອກ ຊິປູກເອົາຈັກອັນສີ່ຫ້ານານພີ່ນ້ອງເອີຍ ໄວ້ປູກຜັກຢ່າງອື່ນນຳ ໄວ້ປູກຫອມແດງອີກມື້ຖັດໄປ. ປາດໂທ້ ຫົວກໍຍັງຫົວຫຍົງຫົວຫຍອງພີ່ນ້ອງເອີຍ ຫົວກໍຍັງບໍ່ໄດ້ຫວີ. ປູກຜັກແລ້ວອອກແຕ່ຮົ້ວແຕ່ສວນພຸ້ນແຫຼະ ຈັ່ງຊິຫາອາບນ້ຳ ຫາອາບນ້ຳກິນເຂົ້າແລ້ວກໍລຸຍເຂົ້າຈັກຕໍ່ພີ່ນ້ອງເອີຍ. ແດດອ່ອນໆ ເຮົາກໍຊິມາປູກອີກຜັກແນວອື່ນ ມື້ແລງຈັ່ງຊິຫວ່ານຕົ້ນຫອມ ຫວ່ານຕົ້ນຫອມຊີ ເອົາໄວ້ໃສ່ປົ່ນໃສ່ແຈ່ວພີ່ນ້ອງເອີຍ. ໂອເຄເດີຈ້າພີ່ນ້ອງ ມາຮອດນີ້ກໍນ້ອງມາຍຂໍຈົບຄລິບພຽງສ່ຳນີ້ເດີ. ຝາກກົດໄລ ກົດແຊ ກົດຕິດຕາມຊ່ອງນ້ອງມາຍ Official ເພື່ອເປັນກຳລັງໃຈທຳຄລິບຕໍ່ໄປດ້ວຍນະຈ້າ. ສະບາຍດີຈ້າ.